ສະຫາຍຮ້ອຍຕີ ວຽງສະຫວັນ ມະນີວົງທອງ ອາຍຸ 65 ປີ ອາຊີບປະຊາຊົນ ເປັນສະມາຊິກນັກຮົບເກົ່າບ້ານປາກປຶງ ເມືອງປາກຊັນ ແຂວງບໍລິຄຳໄຊ. ສະຫາຍແມ່ນຜູ້ໜຶ່ງທີ່ຢືນຢູ່ແຖວໜ້າໃນການເພີ່ມພູນຜະລິດຜົນ, ສ້າງເສດຖະກິດຄອບຄົວໃຫ້ມີການພັດທະນາດີຂຶ້ນເລື້ອຍໆ, ໂດຍໄດ້ຫັນເອົາການເຮັດນາ, ລ້ຽງປາ, ປູກຕົ້ນໝາກພ້າວເຕ້ຍ ແລະ ປູກຕົ້ນກ້ວຍເປັນອາຊີບຫຼັກ. ນອກຈາກນີ້, ສະຫາຍຍັງໄດ້ເປັນແບບຢ່າງທີ່ດີໃຫ້ພະນັກງານສະມາຊິກນັກຮົບເກົ່າໃນໜ່ວຍ ແລະ ເອົາໃຈໃສ່ພັດທະນາຊີວິດການເປັນຢູ່ຕາມປະສົບການ, ໂດຍຖືເອົາການຈັດຕັ້ງຜັນຂະຫຍາຍທິດນຳເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຮັດໃຫ້ສະຫາຍຮ້ອຍຕີ ວຽງສະຫວັນ ມະນີວົງທອງ ໄດ້ຮັບການຍ້ອງຍໍປະເພດຕ່າງໆ ຈາກອົງການຈັດຕັ້ງຂັ້ນເທິງ ແລະ ໄດ້ຮັບການຍອມຮັບຈາກຫົວໜ້າໜ່ວຍ, ໝູ່ເພື່ອນນັກຮົບເກົ່າດ້ວຍດີຕະຫຼອດມາ. ສະຫາຍຮ້ອຍຕີ ວຽງສະຫວັນ ມະນີວົງທອງ ມີຖິ່ນກຳເນີດຢູ່ບ້ານປາກປຶງ ເມືອງປາກຊັນ ແຂວງບໍລິຄຳໄຊ. ຍ້ອນເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມມຸ່ງມາດປາດຖະໜາຢາກຮັບໃຊ້ຊາດ, ສະຫາຍຈຶ່ງໄດ້ສະໝັກໃຈເຂົ້າຮ່ວມການປະຕິວັດຮັບໃຊ້ຊາດໃນຖັນແຖວຂອງກອງທັບ ໃນວັນທີ 12 ມິຖຸນາ 1976. ຫຼັງຈາກສະຫາຍເຂົ້າມາເປັນລູກຫຼານຂອງກອງທັບ, ກໍໄດ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ດຸໝັ່ນຫ້າວຫັນໃນການອອກແຮງງານ ແລະ ປະຕິບັດຂໍ້ກຳນົດກົດລະບຽບໄດ້ດີ, ປະຈຳຢູ່ກອງຮ້ອຍທະຫານເຮືອຊາຍແດນເມືອງປາກຊັນ ແຂວງບໍລິຄຳໄຊ. ຮອດວັນທີ 12 ກັນຍາ 1989 ສະຫາຍກໍພັກການຮັບອຸດໜູນ ເພື່ອປະກອບອາຊີບປູກຝັງ ແລະ ລ້ຽງສັດ ຕາມແນວທາງນະໂຍບາຍຂອງພັກລັດວາງອອກໃນແຕ່ລະໄລຍະ. ແຕ່ປີ 1994 ຫາ 2019 ສະຫາຍໄດ້ເຂົ້າເຮັດການເປັນລັດຖະກອນຢູ່ຫ້ອງການກະສິກຳ ແລະ ປ່າໄມ້ເມືອງປາກຊັນ, ຕຳແໜ່ງຫົວໜ້າຫ້ອງການບໍລິຫານ. ໃນໄລຍະດັ່ງກ່າວນີ້, ສະຫາຍກໍໄດ້ເອົາໃຈໃສ່ຕໍ່ໜ້າທີ່ວຽກງານເປັນຢ່າງດີ. ຮອດປີ 2020 ສະຫາຍກໍໄດ້ສະໝັກເຂົ້າເປັນສະມາຊິກນັກຮົບເກົ່າຢູ່ໜ່ວຍນັກຮົບເກົ່າບ້ານປາກປຶງ ເມືອງປາກຊັນ ແຂວງບໍລິຄຳໄຊ. ໃນຄອບຄົວສະຫາຍມີແຮງງານທັງໝົດສີ່ຄົນ, ແຮງງານຕົ້ນຕໍສອງຄົນ. ສະຫາຍໄດ້ມີຄວາມດຸໝັ່ນຂະຫຍັນພຽນເພີ່ມພູນຜະລິດຜົນຕາມລະດູການ. ແຕ່ປີ 2018 ຫາ 2021 ສະຫາຍໄດ້ໃຊ້ເງິນຄອບຄົວຈຳນວນ 6 ລ້ານກີບ, ຈ້າງຈົກໜອງປາຈຳນວນສາມໜອງ ໃນເນື້ອທີ່ດິນ 3 ໄລ່ປາຍ ແລະ ເຮັດນາປູກເຂົ້າໃນເນື້ອທີ່ກວ່າ 1 ເຮັກຕາ, ປູກກ້ວຍ ແລະ ກ້າເບ້ຍຕົ້ນໝາກພ້າວເຕ້ຍຂາຍຕາມບໍລິເວນແຄມໜອງ 3 ປີທຳອິດ, ມີລາຍຮັບຈາກການຂາຍເຂົ້າ, ຂາຍປາ ແລະ ພືດລົ້ມລຸກຕ່າງໆ ລວມທັງໝົດປະມານ 300 ກວ່າລ້ານກີບ. ຮອດປີ 2022 ສະພາບພະຍາດໂຄວິດ-19 ໄດ້ລະບາດຢ່າງຮ້າຍແຮງ, ອັດຕາເງິນເຟີ້ສູງຂຶ້ນ, ສະຫາຍຈຶ່ງຫັນມາເພາະພັນປາຂາຍເອງ ແລະ ໃຊ້ປາທຳມະຊາດລ້ຽງໃນໜອງທີ່ມີແລ້ວ, ຈົນມາຮອດປັດຈຸບັນ ຄອບຄົວມີລາຍຮັບທັງໝົດປະມານ 80 ຫາ 90 ລ້ານກີບຕໍ່ປີ. ສ່ວນເງິນທີ່ໄດ້ມາຈຳນວນໜຶ່ງແມ່ນສົ່ງເສີມລູກຮຽນຈົບວິຊາຊີບ ແລະ ເຮັດການແລ້ວສອງຄົນ, ເງິນຈຳນວນໜຶ່ງແມ່ນນຳໃຊ້ເຂົ້າໃນຄອບຄົວ ເຊັ່ນ ສ້າງເຮືອນ ແລະ ໃຊ້ຈ່າຍຄ່າຄອງຊີບແຕ່ລະວັນ. ແລະ ໃນທິດທາງຕໍ່ໜ້າ, ສະຫາຍຈະຂະຫຍາຍການປູກຕົ້ນພ້າວເຕ້ຍໃຫ້ໄດ້ 50 ຕົ້ນ, ປູກຂ່າໃຫ້ໄດ້ 100 ຂຸມ. ການເຮັດນາແມ່ນເຮັດເປັນປົກກະຕິ, ຈາກນັ້ນກໍເພາະພັນລູກປາຂາຍ ແລະ ຂາຍປາທີ່ລ້ຽງທຳມະຊາດໃຫ້ໄດ້ຫຼາຍກວ່າເກົ່າ. ຍ້ອນຄວາມດຸໝັ່ນຂະຫຍັນພຽນຄືແນວນັ້ນ, ສະຫາຍຈຶ່ງໄດ້ຮັບການຍ້ອງຍໍຈາກຂັ້ນເທິງ ມີຄື ໄດ້ຮັບຫຼຽນໄຊແຮງງານຊັ້ນສອງ ສອງໜ່ວຍ, ຫຼຽນກາລະນຶກ 70 ປີຂອງກອງທັບໜຶ່ງໜ່ວຍ. ນອກຈາກນັ້ນຍັງໄດ້ຮັບໃບຍ້ອງຍໍປະເພດຕ່າງໆ ຈາກສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫະພັນນັກຮົບເກົ່າແຂວງ, ອຳນາດການປົກຄອງບ້ານ ແລະ ເມືອງຈຳນວນຫຼາຍ. ບັງເອີນວ່າຄອບຄົວຂອງສະຫາຍວຽງສະຫວັນນີ້ ແມ່ນເປັນຄອບຄົວຂອງນັກຮົບເກົ່າແທ້ ແລ້ວເປັນອັນສອງມາເປັນຄອບຄົວທີ່ອອກແຮງງານດຸໝັ່ນ ທັງຄອບທັງຄົວຫັ້ນແຫຼະ ແລະ ໄດ້ເປັນແບບຢ່າງໃຫ້ຜູ້ອື່ນ ເປັນຕົ້ນແມ່ນການປູກຝັງລ້ຽງສັດ ເຮັດໄຮ່ເຮັດນາ ນາປີນາແຊງບໍ ຫຼືວ່າເຮັດໜອງປາລ້ຽງປາ ອັນນັ້ນເພື່ອພັດທະນາຄອບຄົວ ແລະ ເຮັດໃຫ້ຄອບຄົວນີ້ມີຢູ່ມີກິນ ໃຫ້ຄອບຄົວນີ້ຮັ່ງມີເຂັ້ມແຂງຂຶ້ນດີກວ່າເກົ່າ. ອັນນັ້ນເຮົາເປັນຄະນະໜ່ວຍ ຄະນະໜ່ວຍນີ້ກໍຢັ້ງຢືນວ່າຄອບຄົວນີ້ມັນເປັນຄອບຄົວທີ່ຫ້າວຫັນດຸໝັ່ນແທ້ ອັນນັ້ນ ໃຫ້ອັນທັງຄົນລະດັບ ຜູ້ໃດຢາກອັນນ່າເຮັດ ຢາກຮຽນນຳກໍມາເບິ່ງ ມາເຮັດນຳກໍໄດ້ ອັນນັ້ນບໍ່ເປັນຫຍັງ. ອັນນັ້ນເຊັ່ນເຮົາເປັນຄະນະໜ່ວຍນີ້ກໍຢັ້ງຢືນໃຫ້ແນວນັ້ນ. ຂອບໃຈ. ສະຫາຍຮ້ອຍຕີ ວຽງສະຫວັນ ມະນີວົງທອງ ແມ່ນຜູ້ໜຶ່ງທີ່ມີຄວາມດຸໝັ່ນຂະຫຍັນພຽນ ເພີ່ມພູນຜະລິດຜົນ, ສ້າງລາຍຮັບເຂົ້າຄອບຄົວໃຫ້ມີຢູ່ມີກິນ ຕາມແນວທາງຂອງພັກລັດວາງອອກ ແລະ ເປັນແບບຢ່າງທີ່ດີໃຫ້ໝູ່ເພື່ອນ ແລະ ຄົນຮຸ່ນຫຼັງເປັນຢ່າງດີ.